ຄັນສົມມຸດວ່າມີໂອກາດສູງໃຫຍ່ຄືໝູ່ນີ້ ເຈົ້າຢາກເຮັດຫຍັງ? ເຮົາຢາກເຮັດເຮືອນຫຼັງງາມ, ຊື້ລົດຊື້ບ້ານ, ແລ້ວກະມີເງິນໃນບັນຊີ, ແລ້ວກະມີຄອບຄົວທີ່ອົບອຸ່ນ, ພໍ່ແມ່ຄົບ ເທົ່ານີ້. ອັນນີ້ບໍ່ມີພໍ່ແມ່ຄົບເນາະ. ບໍ່ມີ. ກຸງເທບເດ້ ຢາກໄປບໍ່ໄທ? ຢາກໄປຫາເງິນ. ຢາກໄປຫາເງິນ. ແຕ່ຄັນສູງເດ້ ຄັນຢາກໄປຢູ່ ຄັນສູງ, ຄັນເຕ້ຍແບບນີ້ບໍ່ຢາກໄປ. ຄັນເຕ້ຍນ້ອຍແບບນີ້ໄດ້ໄປບໍ່? ບໍ່ຢາກໄປ ຄັນເຕ້ຍແບບນີ້. ອາຍຄົນບໍ່? ແມ່ນ. ຄົນບໍ່ຮັບ ເຂົາເຈົ້າຊິບໍ່ຮັບທຳງານເນາະ. ອີກຢ່າງຄົນໄທເຂົາກໍບໍ່ຢາກໃຊ້ຄົນພິການເດ້ ເຂົາວ່າ. ເຈົ້າຊິພິການໄດ້ໃສ? ເຈົ້າແລ່ນກໍຫັ້ນ. ຄົນແຄະ. ຄົນແຄະແນວໃດ? ຄົນຈິວນີ້ບໍ່? ເອີ ໂດຍ ໂດຍ. ຄົນຕົວຈິວ ນ້ອງພອນລີ ພີ່ນ້ອງ. ລາວນ້ອຍ ຄວາມຝັນລາວຢາກໄປທຳງານຢູ່ໄທ ຢາກພໍໄດ້ມີເງິນມີຄຳໃຊ້ ບໍ່ຕ້ອງຂໍຜູ້ອື່ນເນາະ. ໂດຍ. ພໍ່ແມ່ກໍບໍ່ມີເບິດລະເດ້ ສາເຮັດໄດ້ຊະເນາະ. ແມ່ນ. ອ້າວ ພີ່ນ້ອງເອີຍ ສະບາຍດີ. ໂດຍ ເປີດພາບຂຶ້ນກໍໄດ້ມານີ້ເນາະ ມາຢ້ຽມຢາມນ້ອງພອນລີ ເພິ່ນກໍອອກມາເປັນທີ່ຮຽບຮ້ອຍ ບ່ອນເພິ່ນຢູ່ ບໍ່ໄດ້ຂັນຫ້ອງຂັນຫຍັງດອກ ເພິ່ນນອນຢູ່ນອກ. ສຳບາຍດີນ້ອງພອນລີ. ສະບາຍດີ. ໂອ້ ນັ່ງຢູ່ໃສບາດນີ້ ຈັ່ງຊິບໍ່ແດດ? ຜູ້ໄປນັ່ງຢູ່ລົດໄຖພຸ້ນ. ມື້ນີ້ກໍມາຫານ້ອງພອນລີ ພີ່ນ້ອງເອີຍ. ມື້ວານນີ້ຂ້າໄປບຸນບ້ານອ້າຍນ້ອຍ ມື້ວານນີ້ ໄປເຫັນນ້ອງດຳກັບອ້າຍເທີດຢູ່ນຳກັນ. ວານນີ້ເພິ່ນໄປຫຼິ້ນເຮືອນອ້າຍນ້ອຍສອງຄົນ. FC ເພິ່ນວ່າເຮັດຄອນເທັນ ໂອ້ຍ ໃຜຊິເຮັດເປັນ ພີ່ນ້ອງເອີຍ. ນ້ອງດຳບັງເອີນໄປຫຼິ້ນເຮືອນ. ອ້າວ ໝູນ້ອງດຳບໍ່ນີ້? ນ້ອງດຳ. ແລ້ວມັນດຳເຮີ້ຍ. ໂອ້ ແຕ່ງຕົວເປັນຕາແພງແທ້ມື້ນີ້. ເຮັດຄອນເທັນ. ເຮັດຄອນເທັນແບບໃດ? ຈັກເຮັດໃນຄອກໄກ່ນະ. ເຮັດໃນຄອກໄກ່. ໂອ້ ບໍ່ມີບ່ອນນັ່ງບໍ່? ຄືນັ່ງຢູ່ລົດໄຖນະ. ເຮົາຢືນໄດ້ຢູ່ນະ. ມັນເຫິງເດ້. ໂອ້ ຂາຕັ້ງກ້ອງບໍ່ມີມານີ້ ມັນຫັກແລ້ວ. ຊື້ໃໝ່. ເປັນແນວໃດ? ເປັນແນວໃດ? ຮະ ມີຄົນເຂົ້າມາຫາຫຼາຍຢູ່ບໍ່? ມີຢູ່. ໃຜເຂົ້າມາ? ຈັກແລ້ວ ບໍ່ຖາມ. ຮະ? ຈັກແລ້ວ ບໍ່ຖາມ. ບໍ່ຖາມຊື່ເພິ່ນຊັ້ນບໍ່? ບໍ່. ມື້ໃດເພິ່ນມານະ? ຮະ? ມີຄົນມາຫານະມື້ໃດ? ໝາຍເຖິງແຊັດໃນໂທລະສັບທີ່ເຮົາເວົ້າ. ໂອ້ ໃຜແຊັດຊະນີ້? FC ບໍ່? ບໍ່ ໝູ່. ເອີ ອັນນ້ອງດຳນັ້ນຄົນບ້ານໃດ? ຄົນບ້ານໜອງສະພັງ. ໄກບໍ່ບ້ານລາວ? ບໍ່ໄກປານໃດ. ກິນເຂົ້າກັບຫຍັງມານີ້? ກິນກັບຕຳບັກຫຸ່ງ. ກັບຕຳບັກຫຸ່ງ. ໂດຍ ຊິນກັບຄຳວ່າອືແລ້ວມັນ ຊິນກັບຄຳວ່າອືແລ້ວ. ໂອ້ ຊ່າງເປັນເດ້ ວ່າເບົາລິເພິ່ນມີເຊີໄພຢູ່ເດ້ນີ້. ເຊີໄພ ເຊີໄພເຈົ້າຫັ້ນແຫຼະ. ມື້ອື່ນພຸ້ນເພິ່ນຊິມາ ມື້ນີ້ເພິ່ນຄາໄປວຽກ ຂ້ອຍກໍເລີຍມາກ່ອນ. ໂອ້ ເຮົາເຫັນອັນນ້ອງດຳນັ້ນຢູ່ໃນເຟສ. ໃຜລົງ? ຊຸມເຈົ້າຫັ້ນແຫຼະລົງ. ເບົາລິບໍ່? ໂດຍ ເອົາແລ້ວ ຢາກຫົວນີ້ ມັນຊິນແລ້ວ ມັນຍັງມີແຕ່ຢາກ ມັນຊິນແລ້ວ. ເວົ້າກັບຄົນໃນເຮືອນມີແຕ່ອື. ເອີ ອາຫານຫຼັກແຕ່ລະມື້ນະ ກິນຫຍັງເກາະນ້ອງພອນລີ? ກິນຕຳບັກຫຸ່ງມື້ນີ້ກະ ວານນີ້ ອາຫານຫຼັກຫັ້ນນະ. ອາຫານຫຼັກບໍ? ກິນແຕ່ລະມື້ນະ. ມັນກໍກິນໄປທົ່ວແຫຼະ. ກິນໄປທົ່ວ. ເອີ ແຂ້ງເຈົ້ານີ້ຫັກ ກະດູກອັນນະຫັກເນາະ. ກະດູກຫັກ ແຕ່ມັນຂຶ້ນເທິງໃນເຕົ້າເລີຍ. ນັ້ນແຫຼະ ຈັກວ່ານ້ອຍຍ້ອນກະດູກຫັກນີ້ກໍບໍ່ຈັກ ນ້ອງພອນລີນີ້. ຈັກແລ້ວ ເຂົາວ່າອັນ ຕອນຕະກີ້ເຮົາຍ່າງໄປທ່ຽງ. ຮະ? ພໍກັນງົວເຕະເຮົາແລ້ວເຮົາຍ່າງທ່ຽງແດ່ ບັດນີ້ເຂົາເວົ້າ. ງົວເຕະແລ້ວຍັງຍ່າງທ່ຽງ. ແມ່ນລະ. ຕອນງົວບໍ່ທັນເຕະແລ້ວຍ່າງບໍ່ທ່ຽງ. ຄືເປັດນີ້ເຂົາວ່າ ຍ່າງຄືເປັດ. ເບິ່ງ ຂ້ອຍຊິປະໂທລະສັບໄວ້ແບບນີ້ກ່ອນເດ້ ເຫັນບໍ່? ນັ້ນເດ້ ວ່າຊິມາຢືນ. ສະບາຍດີ FC ເບິດສຸຄົນເດີ. ມື້ນີ້ກໍມີໂອກາດມາຫານ້ອງພອນລີ້ ບໍ່ໄດ້ໄປທາງໃດພີ່ນ້ອງເອີຍ ກໍເລີຍມາຫານ້ອງພອນລີ້ນີ້ແຫຼະ ຄາເຮັດອັນນັ້ນຢູ່ເຮືອນ ຫາກໍອອກມາຊ່ວງຄ່ຳນີ້ເນາະ ນ້ອງພອນລີ້. ໂດຍ. ຫຼັງຈາກທີ່ຂ້ອຍມາມື້ນັ້ນ ໃຜກໍມາແດ່ນະ ມາຫາເຈົ້ານະ? ຈື່ຊື່ເພິ່ນຢູ່ບໍ່? ບໍ່. ອັນນີ້ຄົນຕົວຈິ້ວພີ່ນ້ອງເອີຍ. ຕົວເລັກ. ແມ່ນບໍ່? ຕົວຈິ້ວຫັ້ນແຫຼະ ຕົວເລັກ ພາສາໄທເພິ່ນເອີ້ນຄົນຈິ້ວ ແມ່ນເດ້ນີ້ເນາະ. ໃສ່ເກີບສູງກໍຍັງອັນນັ້ນຢູ່ຫັ້ນເດ້ ເປັນງອຍສູງເລີຍ. ຢາກສູງຢູ່. ຢາກສູງບໍ່? ເອີ. ເຮົາຊິຮຽນເວົ້າໂດຍບັດນີ້. ຮຽນເວົ້າໂດຍເດີ. ໂດຍ. ເປັນຫຍັງ ເຮັດຄອນເທັນ ເຮັດຫຍັງ? ເຮັດລົງເຟສບຸກບໍ່ ຫຼືລົງຕິກຕັອກ? ລົງເຟສບຸກ. ລົງເຟສບຸກ. ໂດຍ. ໂອ້ ເທື່ອກະເວົ້າຄຳຄົມ ບາງເທື່ອກະ ເວົ້າຄຳຄົມກໍເປັນ. ເທື່ອກະເຮັດ ຈັກ ແບບໃດຄຳຄົມນະ? ບໍ່ຈັກແລ້ວ. ລອງເວົ້າເບິ່ງດູ. ລອງເບິ່ງ. ເອົ້າ ຄຳຄົມຂອງມັນແບບໃດ ຄຳຄົມ? ກະຄຳຄົມ. ມັນແບບໃດລະ? ກະແບບຄຳຄົມ ແບບໃດຄຳຄົມກະແບບຄຳຄົມຫັ້ນແຫຼະ. ຄິດຍັງບໍ່ອອກຕອນນີ້. ຄິດຍັງບໍ່ອອກ. ສະໝອງກຳລັງຕື້. ສະໝອງກຳລັງຕື້. ຄືວ່າເຫັນອັນຖ່າຍລົງອັນເຟສບຸກຢູ່ ເຮັດວ່າເອົາລູກນອນບໍ່? ໃຜເປັນຜູ້ຕັດໃຫ້? ເຮົາລະຕັດເອງ. ຕັດເອງເລີຍ. ໂອ້ ຕັດກໍເປັນອີກ. ບໍ່ເປັນປານໃດ ກຳລັງຮຽນ. ເອົາ ຈັກມື້ຕ້ອງເປັນຄວາມຈິງ ຕັ້ງໃຈຮຽນໄວ້. ເລີ່ມມີຊື່ສຽງແລ້ວເດ້ ຫາເຫັນບໍ່ເຈົ້າ ເພຈຂ້ອຍ ຂ້ອຍເອົາລົງນະ. ເຫັນ. ຊິຮອດ 200,000 ວິວແລ້ວເນາະ. ດັງຢູ່. ຮະ? ດັງຢູ່ ດັງໄຟ. ດັງແລ້ວເຈົ້າ ຊິຮອດ 200,000 ວິວແລ້ວໃນເພຈນະ. ດີໃຈແລ້ວບໍ່? ສ່ຳນັ້ນກໍໄດ້. ຍັງ ຍັງຢາກໄດ້ເປັນໝື່ນພຸ້ນແຫຼະ. ຢາກໄດ້ເປັນໝື່ນ. 200,000 ວິວຍັງບໍ່ພໍໃຈ ຢາກໄດ້ເປັນໝື່ນ. ຢາກຄົນກົດໄລຫັ້ນນະ. ເອີຍ ພີ່ນ້ອງ ຈະເວົ້າວ່າໄດ້. ອ້າວ ຄົນກົດໄລໃຫ້ຢາກໄດ້ເປັນໝື່ນ. ວິວມັນກະຮອດຢູ່ເດ້ ຄົນກົດໃຈຫັ້ນນະ ເຮົາເວົ້າ. ຫຼາຍຫັ້ນແຫຼະ ຄົນກົດໃຈແມ່ນເປັນໝື່ນປາຍແລ້ວບໍ່? ຮອດ. ຮອດແລ້ວ ໃນຊ່ອງເພຈຂ້ອຍນະ. ຮອດ. ຮະ? ເຮົາວ່າ 4,000. ຝາກພີ່ນ້ອງແຊໃຫ້ນ້ອງພອນລີ້ໂດ່ງດັງແດ່ເດີເນາະ ຝາກແດ່ນ້ອງພອນລີ້. ຝາກບໍ່ເປັນ. ຮະ? ຝາກບໍ່ເປັນ ອີ່ຫຼີ ບໍ່ກ້າເວົ້າ. ບໍ່ມີຂາຕັ້ງກ້ອງພີ່ນ້ອງເອີຍ ຫາປະໄວ້ຕາມອັນນີ້ແຫຼະ ຄັນຊິໄປນັ່ງຈັບເຈືອກັນເນາະ ນ້ອງພອນລີ້. ບໍ່ນັ່ງເລີຍ ຈະໄປຢືນເອົາ. ຮະ? ບໍ່ນັ່ງ ຢືນເອົາ. ບໍ່ນັ່ງ ໂອ້ໂທ້ ເດິກບໍ່ນອນແຕ່ລະມື້? ຄືນນີ້ທ່ຽງຄືນ. ເຮັດຫຍັງຈັ່ງນອນເດິກແທ້? ເບິ່ງໜັງ ເບິ່ງຊີຣີຈີນຫັ້ນແຫຼະ. ເບິ່ງໃນໂທລະສັບນີ້ບໍ່? ແມ່ນ. ເອີ ຊ່າງເປັນແທ້ບາດໃດ. ວັນທີ 1 ບໍ່ແມ່ນບໍ່? ມື້ໃດ? ຮະ? ມື້ໃດວັນທີ 1? ມື້ ມື້ນີ້ວັນທີເທົ່າໃດມື້ນີ້? ມື້ນີ້ວັນທີ 30. ມື້ 31. ເອົາ ປີໃໝ່ຍັງບໍ່ມີຜູ້ບ່າວມາເຂົ້າດາວຢູ່ເນາະ. ໄປເຂົ້າກັບໝູ່. ໄປເຂົ້າກັບໝູ່. ແມ່ນ. ເຈົ້າກໍກິນເປັນບໍ່ເບຍກໍໄດ້? ບໍ່ ເຮົາໄປກິນເບຍແລ້ວ. ຄືເຂົ້າດາວຊະ? ເຂົ້າໄປຊື່ແລ້ວ. ໝູ່ພາຫຼິ້ນບໍ່? ແມ່ນ. ເຈົ້າຫຼິ້ນນຳໝູ່ເດັກນ້ອຍອັນນີ້ບໍ່? ເອົາເດັກນ້ອຍເປັນໝູ່ ເຮົາບໍ່ມີໝູ່. ເຂົາກໍເອີ້ນເຈົ້າເອື້ອຍບໍ່ ຫຼືເອີ້ນແບບໃດ? ເອື້ອຍ ເອື້ອຍເຕ້ຍ. ເຂົາເອີ້ນໃດ? ແມ່ນ. ເພາະວ່າເຮົາເຕ້ຍເດ້ ເຂົາກໍເລີຍເອື້ອຍເຕ້ຍ. ກໍນີ້ວ່າຊິເຮັດຄອນເທັນຫັ້ນແຫຼະ. ວ່າຊິເຮັດແບບໃດຄອນເທັນນະ? ເລົ່າໃຫ້ຟັງດີກວ່າ. ດຽວເຮົາເອົາລົງໃຫ້ເບິ່ງ. ຖ່າຍແລ້ວແຫຼະ? ຍັງ. ຍັງບໍ່ໄດ້ຖ່າຍແລ້ວຊ້ຳ. ຫາກຳລັງຊິຖ່າຍ ເຈົ້າລະມາກ່ອນ. ເອີ ມາຖາມອີ່ຫຼີນ້ອງເຕ້ຍ. ຮະ? ເຈົ້າບໍ່ໄດ້ຄິດຢາກເຫັນໜ້າແມ່ເຈົ້າບໍ່? ແມ່ເຈົ້າອັນ ເວົ້າ ຊິພາເວົ້າເສົ້າອີກແລ້ວນີ້ເນາະ. ຮະ? ຊິພາເວົ້າເລື່ອງເສົ້າ. ບໍ່ໄດ້ແມ່ນເສົ້າ ແມ່ເຈົ້າວ່າຍັງມີຊີວິດຢູ່ ເຈົ້າບໍ່ໄດ້ຄິດຢາກໄປຢ້ຽມລາວບໍ່? ບໍ່? ເປັນແນວໃດ? ຊິເປັນໄດ້ ແບບໄປຮຽນຊື່ເດ້ ໄປບໍ່ໄດ້ ມັນກໍບໍ່ໄດ້ໃກ້ລາວ ຄັນຢາກມາລາວກໍມາເລີຍ ຄັນລາວຢາກມາ ເອີ ຖາມກະທັນຢູ່ ຄັນລາວຢາກມາຢ້ຽມລາວກໍມາແລ້ວ ໃກ້ໆໜຶ່ງເນາະ. ແມ່ນ ແມ່ນ ຄັນລາວຢາກມາລາວກໍມາແລ້ວ ໃກ້ໆໜຶ່ງ ລູກລາວກໍຂັບລົດເປັນຢູ່ ເຮົາຍັງວ່າຂັບລົດບໍ່ເປັນ ຊິໄປຫາໄດ້ຈັ່ງໃດເຮົາ. ຢ່າແລ້ວ ບໍ່ຫາດີກວ່າເນາະ. ເອີ ແນວມັນແລ້ວ ເຮົາຢູ່ກໍມີຄວາມສຸກຢູ່ເນາະ. ແມ່ນ ໄປແລ້ວມັນຊິເສົ້າບໍ່? ບໍ່ເສົ້າ. ບໍ່ເສົ້າຍ້ອນ ບໍ່ແຫຼະ ຢາກລືມອະດີດນີ້. ເຖົ້າໝູນີ້ຜ່ານຢູ່ບັດນີ້. ຕື່ນມານີ້ເຈົ້າບໍ່ໄດ້ໄປໃສບໍ່ແຕ່ລະມື້ນະ? ບໍ່ ຄັນບໍ່ມີວຽກກະຢູ່ເຮືອນຫັ້ນແຫຼະ ຢູ່ຫຼິ້ນໂທລະສັບ. ຄັນມີວຽກກະໄປ. ແບບໃດວຽກນະ? ວຽກຫຼິ້ນຫັ້ນແຫຼະ ວຽກກະໄປຫາໝູ່ແຫຼະ ວຽກ. ອັນນັ້ນບໍ່ວຽກນະ? ແມ່ນ. ໂອ້ຍ ອ່ະ ໄປຫາໝູ່ກໍໄປວຽກຄືກັນ. ເອີ້ນວ່າວຽກເນາະ. ວຽກຫັ້ນແຫຼະ ໄປກິນຫັ້ນກິນນີ້ ແລ້ວກໍຍັງໄດ້ເຮັດຢູ່ວຽກກະ. ອ້າວ ເຈົ້າບໍ່ໄດ້ໄປຫາຂຸດກົບຂຸດຂຽດບໍ່ຊະ? ບໍ່ ດິນແຂງດອນປຶ້ງໆ. ແລ້ວເຮັດໃດຈັ່ງຊິມີແນວກິນຊະ? ອ້າວ ຊຸມເຮົາອັນ ກິນອັນ ແນວຊື້ແນວເອົາມາແຕ່ອັນນັ້ນ. ເໝືອນກັບອ້າຍອັນໄປງານຫຍັງ ງານຜູກແຂນເອົາຜົວເອົາເມຍ ລາວກໍເອົາມາໃຫ້ກິນ. ເອີ ງານຜູກແຂນເພິ່ນແຕ່ງດອງ ແລ້ວເພິ່ນເອົາມາໃຫ້ເຈົ້າກິນ ເອົາມາຕ້ອນ. ແມ່ນ. ເອີ ເພິ່ນກໍແກງໜໍ່ໄມ້ແຫ້ງຫັ້ນແຫຼະ ຂອງເຂົາອັນ ຄາໄປດ້ານງານດອງເລີຍ ບໍ່ໄດ້ໄປຫາກິນ. ຫາກັນໜໍ່ໄມ້ມື້ວານນີ້ກໍ ໄດ້ບໍ່? ໄດ້ ບໍ່ຫຼາຍ. ຍາມນີ້ກໍຍັງມີໜໍ່ໄມ້ຢູ່ບໍ່? ອັນໜໍ່ໄມ້ໄຜ່ບານເດ້. ເອີ ຫາມາກັນໃສ່ກັນກັບໜໍ່ໄມ້ອັນດອງ ແກງ ມັນໃສ່ໜໍ່ໄມ້ຖົງນະ. ແມ່ນ ໜໍ່ໄມ້ດອງຫັ້ນແຫຼະ ເອີ້ນໜໍ່ໄມ້ຖົງ. ໜໍ່ໄມ້ດອງໄວ້ກໍຄືໜໍ່ໄມ້ຖົງ. ແມ່ນ. ຄົນຕິດຕາມເທົ່າໃດແລ້ວຫາເພຈເຈົ້ານະ? ເຮົາມີເຟສຈ້ະ ເຮົາມີແຕ່ເຟສ. ຮະ? ເຮົາບໍ່ມີເພຈ ເຮົາມີແຕ່ເຟສ. ເຈົ້າລົງອັນນັ້ນເຟສບຸກບໍ່? ແມ່ນ. ເຈົ້າບໍ່ໄດ້ຕັ້ງເຟສບໍ່ຊະ? ບໍ່. ມັນກໍບໍ່ດັງງ່າຍແລ້ວຊະ. ຕັ້ງບໍ່ເປັນຈ້າ. ຕ້ອງເພຈແໝ ມັນຈັ່ງເຫັນທົ່ວໂລກ. ຕັ້ງບໍ່ເປັນ. ໃຫ້ຄົນແຊອອກໄປ. ເຮົາສາລະປຶກນະ ແຕ່ງຕັ້ງບໍ່ເປັນນະ. ບໍ່ມີຫຍັງເລີຍ. ມີ FC ຂ້ອຍເພິ່ນແຊັດມາຖາມນ້ອງເຕ້ຍ ເຂົາແຊັດມາແບບນີ້ແຫຼະ ມີແຟນແລ້ວບໍ່ ເພິ່ນວ່າ. ໂສດ. ເອີ ໂສດ. ເຈົ້າສົນໃຈດຽວນີ້ນະ. ບໍ່. ຊິໃຫ້ເອົາເຟສໃຫ້ເລີຍບໍ່? ບໍ່ແທ້ບໍ່? ກະລີແທ້ ເບິ່ງກ່ອນແຊັດໃນໂທລະສັບ. ຊິຕົວະເຮັດຫຍັງ? ບໍ່ແມ່ນຂອງຊິແນວຕົວະ ຫຼືເຂົາແຊັດຫຍອກຂ້ອຍຊື່ບໍ່? ໂຢ ຮະ? ບໍ່ຮູ້ແຫຼະ. ຫຼືເຂົາສົນໃຈແລ້ວອີ່ຫຼີ? ຕັ້ງແບບໃດເພຈ? ຈັກ ຂ້ອຍກໍບໍ່ເປັນ. ອ້າວ ເຈົ້າກໍໃຫ້ຮ້ານເຂົາພຸ້ນແຫຼະຕັ້ງ. ເພຈມັນເປັນແບບໃດວະ? ເພຈນະ ເຮົາສ້າງມົວໆມື້ນັ້ນນະ ແບບນີ້ບໍ່ເພຈ? ແບບນີ້ບໍ່? ໃນໃສ? ສ້າງມົວໆກໍຕ້ອງເຈົ້າຈື່ລະຫັດໄວ້ເດີ. ບໍ່ຈື່. ຈົດໄວ້ຕົວະ. ເອົາສ້າງມື້ນັ້ນ ແບບນີ້ບໍ່ເພຈ? ເອີ ເຈົ້າຕ້ອງຈື່ລະຫັດໄວ້ເດີ. ເຮົາບໍ່ຈື່ເດ້. ບາດມັນຜ່ານແລ້ວເຈົ້າ ເທື່ອມັນໄດ້ເງິນເຈົ້າຊິໄດ້ຊະ. ໄດ້ເວີຍ. ຄັນບໍ່ຈື່ລະຫັດ. ຕັ້ງໃໝ່ເນາະ. ຮະ? ຈົດລະຫັດໄວ້ ຕັ້ງໃໝ່ຊະເນາະ. ເອີ ສະຕິເວົ້າກໍຍັງບໍ່ຖືກ. ເວົ້າກັບໜ້າກັບຫຼັງບັງຄັບເດ້. ຄິດຢາກໄປໄທຢູ່ບໍ່? ບໍ່. ເປັນຫຍັງ? ຈັກແລ້ວ ບໍ່ເຄີຍໄປ. ບໍ່ເຄີຍໄປແລ້ວບໍ່ຢາກໄປເນາະ. ແມ່ນ. ຈັກຄິດຈັກເຮັດຫຍັງແຕ່ລະມື້ແຕ່ລະວັນ ຄິດບໍ່ອອກ. ບໍ່ຈັກຮອດແນວເຮັດບໍ່? ບໍ່ເຄີຍເຮັດແລ້ວບໍ່ຈັກແນວເຮັດ. ຈັກຢາກເຮັດ. ເສື້ອມາແຕ່ໃສງາມແທ້ນີ້ ຊື້ເອົາບໍ່? ຊື້ເອົາ ວ່າຊິຂາຍຕໍ່ ແລ້ວເຂົາບໍ່ຊື້. ອັນນີ້ເດ້ ມັນໃຫຍ່. ມັນຊິໃຫຍ່ຊ່າງ ກໍພໍດີແລ້ວ. ໃຫຍ່ເລີຍ ເສື້ອຜູ້ເຖົ້າເລີຍ. ກະໂປງພ້ອມຫັ້ນນະ ໃສ່ຮອດກະໂປງແລ້ວກໍ ກະໂປງໝູ່ເອົາໃຫ້ ນີ້ເດ້. ໝູ່ມາແຕ່ໄທແລ້ວເອົາໃຫ້ ໝູ່ມາແຕ່ໄທແລ້ວເອົາໃຫ້. ເຈົ້ານັ່ງເອົາໃນຫັ້ນຂີ້ໄກ່ເຕະ. ຮະ? ເຈົ້ານັ່ງເອົາຂີ້ໄກ່ນະ ຈົນລອດ. ຕາຍແລ້ວ ໄປນັ່ງຂີ້ໄກ່ເນາະ. ຫຶ? ບໍ່ໜ້າຫົວເລີຍ ຫົວຂັດບູລີໝູ່. ເຮັດ ເຈົ້າບໍ່ບອກຂ້ອຍໃຫ້ເນາະ. ສຽງຫຍັງຫັ້ນນະ? ເຈັບຫົວເດ້ ນັ່ງຈົນເມື່ອຍ. ເຮັດຫຍັງ? ເຈັບຫົວເຈົ້າເລີຍ. ຕັ້ງຫຼັກບໍ່ນະ? ຫົວຂັດແຕ່ບູລີໝູ່ພໍດີ. ກະຢ່າແລ້ວ ເຈົ້າມີເຄື່ອງປັ່ນຢູ່ເນາະ. ຫື? ກະຢ່າແລ້ວ ເຈົ້າມີເຄື່ອງປັ່ນຢູ່ເນາະ. ຕູ້ຊັກຜ້ານະ ຂ້ອຍບໍ່ໄດ້ມີເດ້. ເອົ້າ ຊັກມືເອົາຂ້ອຍ. ຊັກມືເອົາ. ຢ່າແລ້ວ ເຈົ້າໄປຊັກເມຍເຈົ້າຊັກ. ເມືອໃຫ້ເມຍແລ້ວຊັກ. ແນວນັ້ນແຫຼະ ເຈົ້າມີເມຍ. ຫົວເບຍ ຫົວຂວັນເຈົ້າ ອັນຫົວຂວັນເຕັງຂີ້ໄກ່. ຄ່ຳຊິພໍໜຶ້ງເຂົ້າ ລະໃຜຊິເປັນຜູ້ໜຶ້ງເຂົ້າບາດນີ້? ເຂົ້າຫາກະມາ. ເຂົ້າຫາກະມາ. ແມ່ນ ກິນຢາມື້ກີ້ນີ້ເດ້. ເອີ ເຄີຍບໍ່ໜຶ້ງເຂົ້າຕອນແລງ? ເຄີຍລະ ໜຶ້ງເຂົ້າຕອນແລງກໍໄດ້. ມານີ້ໄດ້ຊິໃຫ້ໃຜໜຶ້ງມານີ້? ຈັກແລ້ວ ໃຜທັນໜຶ້ງລະໜຶ້ງບໍ່? ເພາະວ່າຍັງຫາກະມາ ແລ້ວກໍອອກມາເຮັດຄອນເທັນນີ້. ຕ້ອງວຽກໄດ໋ ຕ້ອງແຕ່ງວຽກຜູ້ໃດຜູ້ໜຶ່ງ ມັນຈັ່ງບໍ່ນິ່ງກັນ. ເຮົາໜຶ້ງເຂົ້າ ໂຕນລ້າງຖ້ວຍ ເຮົາລ້າງຖ້ວຍ ໂຕນໜຶ້ງເຂົ້າ ແຕ່ເຮັດກິນກະບໍ່ມີແນວເຮັດດອກ ເບິ່ງແລ້ວ. ບໍ່ມີແນວກິນນະບໍ່? ກິນແຕ່ໝູຫຸ່ງກະນີ້ກະນີ້. ຫຼາຍຄົນເນາະ. ມີຫຼາຍຢູ່ວຽກກະດີ. ໄປເຮັດເລັບຢູ່ໃສນີ້? ໝູ່ເຮັດໃຫ້ນີ້ ທາຊື່ໆ ບໍ່ໄດ້ເຮັດດອກ. ນີ້ໃດ? ທາສີຊື່ ໆ. ທາສີຄືຫຼາຍສີແທ້ຊັ້ນ. ເອົ້າ ມັກຫຼາຍສີເດ້. ນີ້ນ້ອງພອນລີ ພີ່ນ້ອງເອີຍ ເພິ່ນກະເກີດມາແລ້ວກະບໍ່ສົມບູນ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດລະ ລາວກໍຢາກຄືໝູ່ຢູ່ ມັນຫາກບໍ່ຄືເນາະ ນ້ອງພອນລີ. ໂດຍ ແມ່ນລະ ຢາກຄື ຢາກງາມ ຢາກຂາວ ເປັນຫຍັງຄືເລືອກເກີດບໍ່ໄດ້ ຊິເລືອກເກີດເປັນຄົນລວຍນີ້. ດຽວມັນກໍບໍ່ມີຜູ້ທຸກແລ້ວຊະ. ເຈົ້າກໍຊິເລືອກເປັນຄົນລວຍກັນແລ້ວເນາະ ເບິ່ງນີ້. ເຮົາຊິເປັນນ້ອງປະທານບໍລິສັດດອກເຮົາ. ເຈົ້າເປັນນ້ອງປະທານບໍລິສັດ? ແມ່ນ. ຄືບໍ່ເປັນປະທານໂລດຊະ? ບໍ່ ຂີ້ຄ້ານເຮັດວຽກ. ສະແດງວ່າເບິ່ງໜັງຫຼາຍເດ້ນີ້. ເບິ່ງສະປອຍໜັງບໍ່? ເອີ ແມ່ນ. ເບິ່ງສະປອຍໜັງຫຼາຍແລ້ວຈົນອິນໄປນຳໜັງ ເອົາມາເວົ້າສົມທຽບ. ແນວມັນແລ້ວ ເບິ່ງທຸກມື້. ເອີ ເບິ່ງຈົນເດິກເລີຍບໍ່? ເດິກ ເນັດຫັ້ນແຫຼະມັນຊິເບິດກ່ອນ. ເບິດແລ້ວບໍ່ເງິນຂ້ອຍ ອັນໂອນໃຫ້ມື້ນັ້ນນະ? ເຮົາບໍ່ໄດ້ໃຊ້. ບໍ່ໄດ້ໃຊ້ຊ້ຳ. ເງິນໄດ້ໃຊ້ຈະເຕີມເນັດ? ກໍ ປະຢັດເຕີມບໍ່? ເຮົາເຕີມລາຍເດືອນເດ້. ໂອ້ ເຕີມລາຍເດືອນ. ແມ່ນ ເດືອນ 65 ພັນ. ຮອດເດືອນຂ້າງແນ່ບໍ່? ເບິ່ງຫຼາຍກໍເບິດໄວ. ຂ້ອຍຄືເຕີມ 200,000 ລາຍເດືອນ. ບໍ່? ເອີ ຮອດເດືອນບໍ່? ຮອດຫັ້ນແຫຼະ 200,000 ໃຫ້ເນາະ. ຢາກຈະລົງຢູທູບນຳ ມັນກໍທຳມະດາ 200,000. ໂອ້ ສ້າງເປັນ ເວົ້າຫຍັງຫັ້ນນະ? ຮະ? ພາສາຫຍັງຫັ້ນນະ? ຈັກແລ້ວ ເຮົາໄດ້ຍິນເຂົາເວົ້າ. ບໍ່ວ່າຕິ ພາສາ ຊິເປັນພາສາຂ້າບໍ່ເດນີ້? ຈັກເປັນແປວ່າຫຍັງ ເວົ້າໄປຊື່. ເຂົາພາເວົ້າບໍ່? ຈັກຊິວ່າແນວໃດລະ ນ້ອງພອນລີເອີຍ. ສາວດຳນັ້ນລາວບໍ່ໄດ້ຫຼິ້ນເຟສບໍ່? ເຈົ້າຢາກໄປຫຼິ້ນນຳລາວບໍ່? ບໍ່. ລາວບໍ່ໄດ້ມີໂທລະສັບເດ້ ສາວດຳ. ເຈົ້າກໍມີໂທລະສັບ ເຈົ້າໄປກ່ຽວເຂົ້າດຳນາເອົາບໍ່ ຈັ່ງໃດ? ແມ່ນ. ຮະ? ແມ່ນ ໂທລະສັບເຄື່ອງເກົ່າຫະ. ຈັກມື້ນີ້ຈັ່ງໄດ້ນະ? ເດືອນໜຶ່ງພຸ້ນແຫຼະ ຈົນແລ້ວນາພຸ້ນແຫຼະ. ຈົນແລ້ວນາໄດ້ໂທລະສັບເຄື່ອງໜຶ່ງ. ແມ່ນ. ໂດຍ ໂດຍ ມືສອງຊ້ຳ. ມືສອງ ລ້ານເຈັດ. ລ້ານເຈັດເຈົ້າຊື້ຫະ? ແມ່ນ. ມັນກໍເລື່ອນປືດ ເລື່ອນປືດຢູ່ໄດ໋ ມັນກໍໄດ້ເຫັນວ່າມືສອງກໍ ນີ້ໄດ໋ ກໍງາມຢູ່. ຕອນເຄື່ອງເຮົາມີໂທລະສັບສອງເຄື່ອງເດ້ ເຄື່ອງໜຶ່ງຂາຍໃຫ້ຫວຽດລະ. ເຄື່ອງໜຶ່ງຂາຍໃຫ້ຫວຽດລະ. ເຄື່ອງນັ້ນນະ ຄົນມີຕິກຕັອກ ຄົນຕິດຕາມມັນຫຼາຍ ມັນຫາກໜ້າຈໍມັນແຕກ ແຕ່ວ່າເຮົາບໍ່ຮູ້ວ່າຕ້ອງແປງລາຄາເທົ່າໃດ ກໍເລີຍແບບຂາຍໃຫ້ຫວຽດ 10 ພັນ. ຂາຍໃຫ້ຫວຽດ 10 ພັນກີບ. ເອົ້າ ຫວຽດເວົ້າວ່າ 10 ພັນ ຖ້າເອົາເງິນນະ ຖ້າເອົາກະຊາມໄດ້ໃບໜຶ່ງ ເຮົາກໍເລີຍເອົາກະຊາມ. ເອົາກະຊາມດີກວ່າ. ຄວາມຈິງໂທລະສັບນະຫາ ຖອດໜ້າຈໍມັນແຕກຊື່ ໆ. ຄືບໍ່ປ່ຽນຊະ? ເຮົາບໍ່ຈັກຫຍັງ. ໂອ້ ຄວາມຈິງມັນກໍຫຼິ້ນໄດ້ປົກກະຕິ ຄັນປ່ຽນໜ້າຈໍມາ ແລ້ວບັດນີ້ໄປຂາຍໃຫ້ຫວຽດ ຄວາມຊົ່ວກໍໄດ້.